ຜູ້ໃດທີ່ເຄີຍເຕີມບັກເຂົ້າຫຼັກເກົ້າເນາະ ແຕ່ບໍ່ ເຂົາຈະມີການສົ່ງຂໍ້ຄວາມວ່າທ່ານໄດ້ຮັບຢູພອຍ ຫຼືວ່າຄະແນນຈາກຢູນິເທວເນາະ ໄດ້ເທົ່ານີ້ເທົ່ານີ້ພັນກີບເນາະ ພັນຄະແນນ ແຕ່ວ່າເຮົາບໍ່ຮູ້ຈະມາແລກໃນການໃຊ້ດາຕ້າເນາະ. ມື້ນີ້ກໍມີໂອກາດຈະມາສອນການແລກຄະແນນຂອງຫຼັກເກົ້າມາເປັນດາຕ້າ ຫຼືວ່າສາມາດແລກເປັນນາທີໂທ ຫຼືຂອງຂວັນຫຍັງຕ່າງໆກໍໄດ້ເນາະ. ໃຫ້ທຸກຄົນເຂົ້າມາໃນການ ເປັນແອັບທີ່ເຮົາໃຊ້ໃນການເຕີມບັກປົກກະຕິຂອງເຮົາເນາະ. ໃຫ້ເຮົາເຂົ້າໄປເນາະ ເຮົາກໍກົດໄມ້ດາວ 9000 ເນາະ ໄມ້ສີ່ຫຼ່ຽມ ກົດໂທອອກເນາະ ຫຼືວ່າ 9000 ກົດໂທອອກ. ຫຼັງຈາກທີ່ໂທອອກເນາະ ມັນຈະເຫັນໜ້າຕ່າງນີ້ອອກມາເນາະ. ທີໜຶ່ງເນາະ ຈະອອກມາ ໜຶ່ງ ຄົ້ນຫາຄະແນນຂອງເຮົາເນາະ. ທີສອງກໍຄືແລກປ່ຽນຄະແນນຂອງເຮົາ. ທຳອິດນີ້ແມ່ນໃຫ້ເຮົາໄປເບິ່ງຄະແນນຂອງເຮົາວ່າ ຄະແນນຂອງເຮົາມັນສາມາດແລກປ່ຽນໄດ້ເທົ່າໃດເທົ່າໃດເນາະ ເຮົາຈຶ່ງສາມາດໄດ້ເນາະ. ຄັນວ່າເຮົາຕ້ອງການຄົ້ນຫາຄະແນນຂອງເຮົາເນາະ ມີແຕ່ເຮົາພິມເລກ 1 ເຂົ້າໄປເນາະ ແລ້ວກໍສ່ອງໄປເນາະ ແລ້ວກໍມັນຈະອອກມາໜ້າຕ່າງນີ້ເນາະ ຈະເຫັນຄັນວ່າລູກຄ້າເປັນລໍຢູ ແຕ່ວັນທີ 26 ເດືອນ 9 2024 ຈົນເຖິງ 2025 ເດືອນ 9 2025 ມີ 1320 ຄະແນນເນາະ. ແລ້ວແຕ່ເບີຂອງທ່ານເນາະ ທີ່ສະສົມຄະແນນໄດ້ຫຼາຍເທົ່າໃດເນາະ ແລ້ວແຕ່ຂອງເຈົ້າວ່າເຮົາເຕີມບັກໄດ້ຫຼາຍເທົ່າໃດ. ປົກກະຕິຄັນວ່າເຮົາໄດ້ຫຼາຍເນາະ ເຮົາກໍໄດ້ 5-6,000 ຂຶ້ນໄປເນາະ ເຮົາກໍສາມາດແລກເປັນອັນອື່ນໄດ້. ອອກມາໜ້າຕ່າງນີ້ເນາະ ເຮົາກໍກົດໂອເຄໄປ. ຫຼັງຈາກໂອເຄແລ້ວເນາະ ເຮົາກໍກັບຄືນໄປພິມໄມ້ດາວ 9000 ເນາະ ໄມ້ສີ່ຫຼ່ຽມ ໂທອອກຄືເກົ່າ ແລ້ວກໍມັນຈະອອກກັບມາໜ້າຕ່າງຄືມື້ກີ້ນີ້. ຫຼັງຈາກທີ່ເຮົາເບິ່ງຄະແນນຂອງເຮົາໝົດແລ້ວເນາະ ວ່າໄດ້ຄະແນນເທົ່າໃດເທົ່າໃດ ແມ່ນເຮົາກໍມາກົດຂໍ້ທີສອງເນາະ ແລກປ່ຽນຄະແນນເນາະ ເຮົາກົດເລກ 2 ເຂົ້າໄປ ແລ້ວກໍສ່ອງໄປເນາະ. ຫຼັງຈາກທີ່ເຮົາສ່ອງໄປແລ້ວເນາະ ມັນຈະອອກມາໜ້າຕ່າງນີ້. ມັນ ໜຶ່ງເນາະ ເຂົາເຈົ້າຈະໃຫ້ເຮົາແລກດາຕ້າເປັນເງິນທີ່ເຮົາຈະໃຊ້ໃນການເບິ່ງໜັງຂອງເຮົາເນາະ. ສອງກໍຄືແລກນາທີໂທ ໂຕນີ້ຈະເປັນເງິນກີບເນາະ ເຮົາຈະແລກຄະແນນເປັນເງິນກີບໃນການໂທ ຄືຈະເປັນຈຳພວກໂນເກຍ ປົກກະຕິຈະເປັນທີ່ເຂົາໃຊ້ ແຕ່ດຽວນີ້ເຂົາກໍຍັງໃຊ້ຢູ່ເນາະ ແຕ່ວ່າ ທີສາມແມ່ນເຮົາແລກຂໍ້ຄວາມເນາະ ວິທີສີ່ແມ່ນເຮົາແລກຂອງຂວັນເນາະ ສູນແມ່ນເຮົາກັບຄືນ. ຄັນວ່າເຮົາຢາກແລກດາຕ້າເນາະ ເຮົາກໍພິມເລກ 1 ເຂົ້າໄປ ແລ້ວກໍສ່ອງໄປເນາະ. ຫຼັງຈາກທີ່ເຮົາພິມເລກ 1 ສ່ອງໄປເນາະ ມັນຈະອອກມາໜ້າຕ່າງນີ້ ກໍຄື ໜຶ່ງເນາະ 200 ເມກາໄບເນາະ ກໍເຮົາຈະໄດ້ເອົາຄະແນນຢູ່ທີ່ 500 ຄະແນນໄປແລກປ່ຽນມັນເນາະ ຈະໄດ້ຢູ່ທີ່ 200 ເມກາໄບ. ວິທີທີສອງນີ້ ກໍຢູ່ທີ່ 1000 ເມກາໄບເນາະ ຫຼືວ່າ 1 ກິກາໄບ. ຄະແນນທີ່ເຮົາຈະເອົາໄປແລກເນາະ ກໍຢູ່ທີ່ 2500 ຄະແນນເນາະ ແລ້ວກໍ 2500 ເມກາໄບເນາະ ກໍຢູ່ທີ່ ຄະແນນທີ່ເຮົາຈະໄດ້ເອົາໄປແລກປ່ຽນກໍຢູ່ທີ່ 5000 ຄະແນນເນາະ. ແລ້ວກໍຄັນວ່າເຮົາຢາກເຮັດຕໍ່ໄປເນາະ ເຮົາກໍມີແຕ່ກົດໄມ້ດາວເນາະ ແລ້ວກໍສ່ອງໄປເນາະ ມັນຈະຕໍ່ໄປໜ້ານີ້ ກໍຢູ່ທີ່ກະດຽວໝົດເນາະ ໄມ້ດາວຕໍ່ໄປ. ແລ້ວກໍນີ້ເນາະ ຈະເປັນວິທີທີໜຶ່ງທີ່ຂ້າພະເຈົ້າເອົາມາແລກປ່ຽນເນາະ. ເມື່ອກີ້ຂ້າພະເຈົ້າເບິ່ງຂອງຂ້າພະເຈົ້າຈະຢູ່ທີ່ 1000 ຄະແນນເນາະ ກໍຄະແນນທີ່ເຮົາຈະແລກປ່ຽນກໍຢູ່ທີ່ 500 ຄະແນນເນາະ ຈະແລກປ່ຽນໄດ້ຢູ່ທີ່ 200 ເມກາໄບເນາະ ກໍໃຊ້ໄດ້ແຕ່ມື້ໜຶ່ງເນາະ. ແຕ່ຂ້າພະເຈົ້າກໍຍັງບໍ່ໄດ້ແລກ 2500 ຄະແນນເທື່ອ ເພາະວ່າບໍ່ຄ່ອຍແລກຫຼາຍເນາະ ແລກແຕ່ໜ້ອຍດຽວໜ້ອຍດຽວເນາະ. ວິທີທີໜຶ່ງເນາະ ເຮົາກໍກົດໜຶ່ງເຂົ້າໄປເນາະ. ຄັນວ່າເຮົາຢາກແລກວິທີທີສອງ ທີສາມເນາະ ເຮົາກໍພິມເລກ 2 ຫຼືເລກ 3 ສ່ອງໄປເນາະ ແລ້ວກໍຈະອອກມາໜ້າຕ່າງນີ້ເນາະ. ແລກປ່ຽນ 500 ຄະແນນເພື່ອຮັບ 200 ເມກາໄບເນາະ ໃຫ້ເຮົາແລກປ່ຽນເນາະ. ແລ້ວກໍໜຶ່ງເນາະ ຈະເປັນວິທີຕົກລົງ ຄັນວ່າເຮົາຕົກລົງເນາະ ທາງສູນຂອງເຂົາເຈົ້າກໍຈະສົ່ງຂໍ້ຄວາມວ່າທ່ານແລກປ່ຽນສຳເລັດເນາະ ແລ້ວກໍເຂົາເຈົ້າຈະຕັ້ງເປັນມື້ໜຶ່ງວ່າຈັກຊົ່ວໂມງໃຫ້ເບີຂອງທ່ານເລີຍເນາະ. ແລ້ວກໍວິທີທີສອງ ສູນເນາະ ແມ່ນຍົກເລີກເນາະ. ຫຼັງຈາກທີ່ເຮົາສ່ອງເລກ 1 ກົດໄປເນາະ ມີແຕ່ເຮົາສາມາດຫຼິ້ນໄດ້ປົກກະຕິເນາະ. ແລ້ວກໍນີ້ຈະເປັນວິທີການແລກປ່ຽນຄະແນນຂອງຫຼັກເກົ້າເນາະ ທີ່ເອົາມານຳສະເໜີມື້ນີ້.